ສະບາຍດີບັນດາທ່ານ, ຂ້າພະເຈົ້າຊື່ຄຳແບນ ສິງບັນດິດ, ເກີດເມື່ອວັນທີ 7 ເດືອນ 9 1970 ເນາະ, ເກີດທີ່ບ້ານນາຂະມີນ ເມືອງອາດສະພອນ ແຂວງສະຫວັນນະເຂດ, ປັດຈຸບັນແມ່ນຢູ່ບ້ານດອນກອຍ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ໜ້າທີ່ຮັບຜິດຊອບປັດຈຸບັນແມ່ນເປັນຮອງປະທານຄະນະກຳມະການວັດທະນະທຳສັງຄົມ ແລະ ບັນດາເຜົ່າ ສະພານະຄອນຫຼວງວຽງຈັນ. ລະດັບການສຶກສາແມ່ນຈົບ ມ.ປາຍ, ລະດັບວິຊາສະເພາະແມ່ນຈົບປະລິນຍາຕີ ສາຂາພູມສາດປະຫວັດສາດ, ລະດັບທິດສະດີແມ່ນຂັ້ນສູງ. ການເຄື່ອນໄຫວຂອງຂ້າພະເຈົ້ານັບແຕ່ປີ 1978 ຫາ 83 ແມ່ນຮຽນຢູ່ຊັ້ນປະຖົມ ຢູ່ບ້ານນາຂະມີນ ເມືອງອາດສະພອນ ແຂວງສະຫວັນນະເຂດ, 83 ຫາ 86 ແມ່ນຮຽນຢູ່ຊັ້ນມັດທະຍົມ ຢູ່ບ້ານນາມະເກືອ ເມືອງອາດສະພອນ ແຂວງສະຫວັນນະເຂດ. ແລະ 1986 ຫາ 89 ແມ່ນໄປຮຽນຕໍ່ຢູ່ອຸດົມເລກ 7 ດົງກິໂລ ເມືອງອາດສະພັງທອງ ແຂວງສະຫວັນນະເຂດ. ຫຼັງຈາກ 1989 ຫາ 93 ແມ່ນຂ້າພະເຈົ້າໄດ້ຮຽນຢູ່ມະຫາວິທະຍາໄລສ້າງຄູວຽງຈັນໃນໄລຍະນັ້ນ ຫຼືວ່າມະຫາວິທະຍາໄລສ້າງຄູດົງໂດກເນາະ. ແລະ ພາຍຫຼັງທີ່ຈົບແລ້ວເນາະ ຂ້າພະເຈົ້າກໍໄດ້ລໍຖ້າສັບສອນຮອດປີ 1995 ເນາະ, ມາຮອດປີ 1996 ເນາະ ຫາ 2003 ແມ່ນຂ້າພະເຈົ້າໄດ້ເປັນວິຊາການຢູ່ຫ້ອງການສະຫະພັນແມ່ຍິງເມືອງ ແລະ 2004 ຫາ 2008 ເນາະ ຂ້າພະເຈົ້າໄດ້ເປັນຮອງປະທານສະຫະພັນແມ່ຍິງເມືອງສີສັດຕະນາກ ແລະ 2009 ຫາ 2016 ຂ້າພະເຈົ້າກໍໄດ້ເປັນປະທານສະຫະພັນແມ່ຍິງເມືອງສີສັດຕະນາກທັງສອງສະໄໝເນາະ, ສະໄໝທີ 6 ແລະກໍສະໄໝທີ 7 ແລະ ທັງເປັນຄະນະພັກເມືອງສີສັດຕະນາກ ສະໄໝທີ 5 ແລະກໍສະໄໝທີ 6. ແລະ ນັບແຕ່ປີ 2016 ຫາ 2025 ຂ້າພະເຈົ້າກໍໄດ້ຖືກເລືອກຕັ້ງເປັນສະມາຊິກສະພານະຄອນຫຼວງວຽງຈັນ ຊຸດທີ 3 ແລະກໍຊຸດທີ 4 ສອງສະໄໝເນາະ, ແລະກໍໄດ້ຮັບໜ້າທີ່ທັງສອງສະໄໝແມ່ນເປັນຮອງປະທານຄະນະກຳມະການວັດທະນະທຳສັງຄົມ ແລະ ບັນດາເຜົ່າ. ແຮງບັນດານໃຈເນາະ ທີ່ໃຫ້ຂ້າພະເຈົ້າໄດ້ສະໝັກເຂົ້າເປັນສະມາຊິກສະພາແຫ່ງຊາດຊຸດນີ້ເນາະ, ອັນໜຶ່ງເນາະ ຂ້າພະເຈົ້າກໍແມ່ນກຳເນີດມາຈາກຄອບຄົວ ຖິ່ນກຳເນີດເນາະ ແມ່ນມາຈາກຄອບຄົວທຸກຍາກຫັ້ນແຫຼະ ທີ່ຢູ່ເຂດນອກຫ່າງໄກສອກຫຼີກ ຢູ່ແຂວງສະຫວັນນະເຂດ ແລ້ວກໍເຫັນໄດ້ຊີວິດຄວາມທຸກຍາກຄືແນວນັ້ນເນາະ, ແລ້ວກໍສຳຜັດກັບສະພາບຄວາມຫຍຸ້ງຍາກຂອງຄອບຄົວເນາະ, ຂ້າພະເຈົ້າກໍໄດ້ພະຍາຍາມບຸກບືນໃນການຮ່ຳຮຽນ ເພື່ອເຮັດໃຫ້ການຈັດຕັ້ງເຫັນໄດ້ຄວາມສຳຄັນ. ຂ້າພະເຈົ້າຈຶ່ງໄດ້ສັງກັດ ອີງໃສ່ພາກລັດໄດ້ໃຫ້ຄວາມໄວ້ວາງໃຈຂ້າພະເຈົ້າເນາະ, ໄດ້ສັງກັດຢູ່ອົງການຈັດຕັ້ງສະຫະພັນແມ່ຍິງກໍເປັນເວລາ 20 ປີເນາະ, ດ້ວຍຄວາມຮູ້ ແລະ ປະສົບການສຳຜັດກັບຊີວິດຕົວຈິງຂອງຂ້າພະເຈົ້າ, ຂ້າພະເຈົ້າກໍໄດ້ຕັ້ງໜ້າເຮັດໜ້າທີ່ສຸດຄວາມສາມາດເນາະ, ໂດຍສະເພາະກໍແມ່ນການເຮັດໜ້າທີ່ໃນການປົກປ້ອງສິດຜົນປະໂຫຍດຂອງເອື້ອຍນ້ອງແມ່ຍິງ ກໍຄືເດັກນ້ອຍ ແລະ ຄຽງບ່າຄຽງໄຫຼ່ກັບການຈັດຕັ້ງຂອງພາກລັດທີ່ມອບໝາຍໃຫ້ໃນແຕ່ໄລຍະຫັ້ນ, ຈົນເຮັດໃຫ້ການນຳເນາະ ຂອງສະພາໄດ້ໃຫ້ຄວາມໄວ້ວາງໃຈໃຫ້ຂ້າພະເຈົ້າໄດ້ລົງສະໝັກຮັບເລືອກຕັ້ງເປັນສະມາຊິກສະພານະຄອນຫຼວງວຽງຈັນນີ້ທັງສອງສະໄໝເນາະ, ດ້ວຍບົດຮຽນ ແລະ ປະສົບການຕົວຈິງທີ່ຂ້າພະເຈົ້າໄດ້ຄຸກຄີກັບພໍ່ແມ່ປະຊາຊົນໃນເວລາ 10 ປີທີ່ຢູ່ໃນສະພານີ້, ຂ້າພະເຈົ້າເຫັນໄດ້ຂໍ້ຫຍຸ້ງຍາກບັນຫາຂອງພໍ່ແມ່ປະຊາຊົນເນາະ. ສະນັ້ນ ຂ້າພະເຈົ້າກໍໄດ້ເປັນແຮງບັນດານໃຈອັນໜຶ່ງທີ່ຢາກເປັນຕົວແທນໃຫ້ແກ່ພໍ່ແມ່ປະຊາຊົນ ເພື່ອນຳເອົາບັນຫາເຫຼົ່ານັ້ນເຂົ້າໄປສະເໜີຢູ່ໃນສະພາໃນການເປັນຕົວແທນເນາະ. ພ້ອມກັນນັ້ນກໍຢາກລົງໃກ້ຊິດ ເພີ່ມທະວີຄວາມໃກ້ຊິດຕິດແທດກັບພໍ່ແມ່ປະຊາຊົນນີ້ໃຫ້ຫຼາຍຂຶ້ນເນາະ, ເພື່ອເຫັນໄດ້ຂໍ້ຫຍຸ້ງຍາກ ແລະ ບັນຫາການແກ້ໄຂຂອງພໍ່ແມ່ປະຊາຊົນຢູ່ໃນແຕ່ລະໄລຍະຫັ້ນເນາະ ໃຫ້ມັນດີກ່ອນເກົ່າ. ສະນັ້ນ ຂ້າພະເຈົ້າກໍພ້ອມແລ້ວເນາະ ເພື່ອຈະເຮັດໜ້າທີ່ໃນການສືບຕໍ່ບັນຫາໃດທີ່ຂ້າພະເຈົ້າປະຕິບັດໃນໄລຍະຜ່ານມາ ເຫັນວ່າມັນຍັງຄົງຄ້າງ ບໍ່ທັນໄດ້ດີ, ຂ້າພະເຈົ້າຈະເພີ່ມທະວີຄວາມຮັບຜິດຊອບໃຫ້ມັນສູງຂຶ້ນກວ່າເກົ່າເນາະ, ສຸດຄວາມສາມາດຂອງຂ້າພະເຈົ້າ ໃນເມື່ອການຈັດຕັ້ງໃຫ້ຄວາມໄວ້ວາງໃຈຂ້າພະເຈົ້າໃນຊຸດນີ້ເນາະ. ສະນັ້ນ ຂ້າພະເຈົ້າຂໍຝາກເບີ 19 ເນາະ, ເຊິ່ງເປັນເບີທີ່ງາມຫັ້ນແຫຼະ, ເບີທີ່ເປັນສິລິມົງຄຸນເນາະ. ຂ້າພະເຈົ້າຫວັງວ່າຢູ່ໃນເບີ 19 ນີ້ ແລະ ເພິ່ນກໍເອົາ 19 ສະນັ້ນເບີ 19 ນີ້ຈະເປັນໜຶ່ງໃນ 19 ຄົນທີ່ໄດ້ເປັນສະມາຊິກສະພາແຫ່ງຊາດຊຸດທີ 10 ໃນຄັ້ງນີ້ເນາະ. ຂໍຂອບໃຈ.